ສາທາລະນະລັດສັງຄົມນິຍົມຫວຽດນາມເຊື່ອມໂຍງປະຊາຊົນເຂົ້າກັບມໍລະດົກວັດທະນະທຳ. ທ່າມກາງຈັງຫວະຊີວິດທີ່ທັນສະໄໝຂອງນະຄອນຫຼວງຮ່າໂນ້ຍ, ຫຼາຍພື້ນທີ່ວັດທະນະທຳກຳລັງຖືກສ້າງຂຶ້ນດ້ວຍແນວທາງໃໝ່ ເພື່ອນຳເອົາສິລະປະພື້ນເມືອງເຂົ້າໃກ້ປະຊາຊົນຫຼາຍຂຶ້ນ. ບໍ່ແມ່ນພຽງແຕ່ສະຖານທີ່ສຳລັບຮັບຊົມການສະແດງ, ແຕ່ຍັງເປັນບ່ອນທີ່ຜູ້ຊົມສາມາດຮ່ວມປະສົບການ, ສົນທະນາກັບສິລະປິນ ແລະ ສຳຜັດຄຸນຄ່າຂອງມໍລະດົກຜ່ານຫຼາຍປະສາດສຳຜັດ. ການລາຍງານນີ້ຈະສະທ້ອນໃຫ້ເຫັນວິທີການໃໝ່ໃນການເຊື່ອມໂຍງປະຊາຊົນເຂົ້າກັບມໍລະດົກວັດທະນະທຳ. ຫຸ່ນໄມ້ເຄື່ອນໄຫວຢູ່ເທິງໜ້ານ້ຳ ປະສານກັບສຽງກອງ, ສຽງຂຸ່ຍ ແລະ ສຽງຫົວຂອງຜູ້ຊົມ. ສິລະປະຫຸ່ນນ້ຳ ອັນເປັນມໍລະດົກທີ່ຜູກພັນກັບຊົນນະບົດພາກເໜືອຂອງຫວຽດນາມມາຫຼາຍຮ້ອຍປີ, ປັດຈຸບັນໄດ້ຖືກນຳມາສະແດງໃນພື້ນທີ່ເປີດ, ເຮັດໃຫ້ຊ່ອງວ່າງລະຫວ່າງສິລະປິນກັບຜູ້ຊົມແຄບລົງ. ຫຼັງຈາກການສະແດງ, ຜູ້ຊົມໄດ້ສາມາດຮຽນຮູ້ວິທີການຄວບຄຸມຫຸ່ນ ແລະ ເລື່ອງລາວທີ່ຢູ່ເບື້ອງຫຼັງຂອງແຕ່ລະການສະແດງ. ນາງ ເຈີນ ທິລິງ ຢູ່ນະຄອນຮ່າໂນ້ຍ ໄດ້ກ່າວວ່າ, ຄັ້ງນີ້ຂ້າພະເຈົ້າໄດ້ນັ່ງໃກ້ເວທີ ແລະ ໄດ້ເຫັນສິລະປິນສະແດງຫຸ່ນນ້ຳຢ່າງໃກ້ຊິດ, ຮູ້ສຶກວ່າການສະແດງນີ້ມີຊີວິດຊີວາ ແລະ ປະທັບໃຈຫຼາຍ. ທ່ານ ໄອວານ ນັກທ່ອງທ່ຽວຈາກແອສປາຍ ໄດ້ໃຫ້ສຳພາດວ່າ, ຕາມຄວາມຮູ້ສຶກຂອງຂ້າພະເຈົ້າ, ການສະແດງນີ້ມີການປະສານສຳຜັດກັບຜູ້ຊົມຫຼາຍ, ມີສີສັນທີ່ສວຍງາມ, ດົນຕີ, ແສງສີ ແລະ ຫຸ່ນທີ່ເຄື່ອນໄຫວຢ່າງມີຊີວິດຊີວາ, ເບິ່ງແລ້ວມີຄວາມມ່ວນຊື່ນ ແລະ ດຶງດູດໃຈຫຼາຍ. ທ່ານ ຕາ ຈຸງຍຸງ ຜູ້ອຳນວຍການສິລະປະໂຄງການ ຄາດາວ ຄໍເລັກຕິກ ໄດ້ໃຫ້ຮູ້ວ່າ, ພວກເຮົາຢາກໃຫ້ທຸກຄົນເຂົ້າໃກ້ກັບມໍລະດົກທີ່ເຄີຍຮູ້ສຶກວ່າຫ່າງໄກ, ເຖິງແມ່ນວ່າມໍລະດົກເຫຼົ່ານີ້ຈະມີມາດົນນານແລ້ວ, ແຕ່ຖ້າເຮົານຳສະເໜີດ້ວຍວິທີທີ່ເໝາະສົມ, ກໍຈະຊ່ວຍໃຫ້ມໍລະດົກຍັງຄົງມີຊີວິດຊີວາ, ທັນສະໄໝ ແລະ ເໝາະສົມກັບຄົນຮຸ່ນໃໝ່. ພາຍໃຕ້ຫົວຂໍ້ ຮ່າໂນ້ຍໃນມຸມມອງແນວຕັ້ງ, ພື້ນທີ່ວັດທະນະທຳໄດ້ຈຳລອງບັນຍາກາດຂອງທາງລອງໃນອະດີດ ຜ່ານສາມຊັ້ນຂອງປະສົບການຄື ບ້ານ, ຖະໜົນ, ເຮືອນ. ນອກຈາກການສະແດງຫຸ່ນນ້ຳ, ຜູ້ຊົມຍັງໄດ້ສຳຜັດກັບການຂັບຮ້ອງ ຊຳ ແລະ ກາຈູ ເຊິ່ງເຄີຍເປັນສ່ວນໜຶ່ງຂອງຊີວິດຊາວຮ່າໂນ້ຍ. ແທນທີ່ຈະນຳສະເໜີແບບດັ້ງເດີມທັງໝົດ, ພື້ນທີ່ວັດທະນະທຳໄດ້ເລືອກວິທີເລົ່າເລື່ອງລາວໃນຮູບແບບໃໝ່ ເພື່ອໃຫ້ຄົນຮຸ່ນໃໝ່ ແລະ ນັກທ່ອງທ່ຽວສາກົນສາມາດເຂົ້າເຖິງມໍລະດົກຜ່ານຄວາມໃກ້ຊິດ, ການມີສ່ວນຮ່ວມ ແລະ ການແລກປ່ຽນ. ເປົ້າໝາຍບໍ່ແມ່ນພຽງແຕ່ໃຫ້ຜູ້ຊົມການສະແດງເທົ່ານັ້ນ, ແຕ່ເພື່ອຈຸດປະກາຍຄວາມສົນໃຈໃຫ້ແຕ່ລະຄົນພົບຈຸດເຊື່ອມໂຍງຂອງຕົນກັບວັດທະນະທຳພື້ນເມືອງ. ນາງ ວຽງ ຮວຍທູ ຜູ້ກໍ່ຕັ້ງ ຄາດາວ ຄໍເລັກຕິກ ໄດ້ໃຫ້ຮູ້ວ່າ, ໃນວັດທະນະທຳມີທັງການອະນຸລັກ, ການສືບທອດ, ການພັດທະນາ. ສິ່ງທີ່ພວກເຮົາມຸ່ງໄປຫາແມ່ນການສືບທອດທີ່ມີການປັບໃຫ້ເໝາະກັບຍຸກສະໄໝ. ພວກເຮົານຳເອົາລົມຫາຍໃຈຂອງຍຸກສະໄໝປັດຈຸບັນເຂົ້າສູ່ເວທີ ໂດຍບໍ່ເຮັດໃຫ້ແກ່ນແທ້ຂອງມໍລະດົກສູນຫາຍໄປ. ພື້ນທີ່ໜຶ່ງ ແຕ່ລວບລວມສິລະປະຫຼາຍຮູບແບບ ແລະ ຈຸດນັດພົບຂອງຜູ້ຊົມຫຼາຍຮຸ່ນ. ຄຸນຄ່າຂອງມໍລະດົກບໍ່ໄດ້ຢູ່ພຽງແຕ່ການອະນຸລັກເກັບຮັກສາ, ແຕ່ຍັງຢູ່ໃນຄວາມສາມາດໃນການດຳລົງຊີວິດປະຈຳວັນຂອງສັງຄົມປັດຈຸບັນ. ເມື່ອທຳນອງກາຈູ, ບົດຂັບຮ້ອງຊຳ ຫຼື ການສະແດງຫຸ່ນນ້ຳ ກາຍເປັນປະສົບການທີ່ໃກ້ຊິດກັບຜູ້ຊົມ, ມໍລະດົກຈຶ່ງບໍ່ພຽງແຕ່ເປັນຄວາມຊົງຈຳຂອງອະດີດ, ແຕ່ກາຍເປັນສ່ວນໜຶ່ງຂອງຊີວິດວັດທະນະທຳຮ່ວມສະໄໝ ທີ່ປະເພນີຖືກສືບສານຕໍ່ຜ່ານຄວາມເຂົ້າໃຈ, ຄວາມຄິດສ້າງສັນ ແລະ ການແບ່ງປັນ.